ເປັນເວລາເກືອບ 2 ປີແລ້ວທີ່ຂ້ອຍໄດ້ເອົາຕົວເອງເຂົ້າໄປຢູ່ໃນຄອມຟອດໂຊນຢ່າງເຕັມຮູບແບບ. ມີພຽງສິ່ງດຽວທີ່ສາມາດພາຂ້ອຍອອກຈາກຈຸດນັ້ນໄດ້, ນັ້ນກໍຄືການເດີນທາງ. ແລະ ສິ່ງດຽວທີ່ບຳບັດຈິດວິນຍານຂອງຂ້ອຍໄດ້ດີທີ່ສຸດໃນຕອນນີ້, ນັ້ນກໍຄືທຳມະຊາດບຳບັດ. ທ່ຽວນີ້ຂ້ອຍໄດ້ກັບມາທີ່ແກ້ງອາລ່ອງອີກເທື່ອໜຶ່ງ ເພື່ອດື່ມດ່ຳຄວາມເປັນເສລະນອງໃຫ້ເຕັມອີ່ມກັບພາບ ແລະ ສຽງແຫ່ງການຂັບກ່ອມຂອງທຳມະຊາດ. ນີ້ຄືພື້ນທີ່ຊີວິດແບບໂລໂຄໄລຟ໌ທີ່ມີສະເໜ່ໃນໂຕເອງໂດຍບໍ່ຕ້ອງແຕ່ງເຕີມ ແລະ ນີ້ຄືຈຸດຕັ້ງແຄມທີ່ດີທີ່ສຸດທີ່ຂ້ອຍເຄີຍໝາຍປອງ. ສະບາຍດີທ່ານຜູ້ຊົມ, ພໍ່ແມ່ພີ່ນ້ອງ ພີເພິ້ນ ປະຊາຊົນຊາວເນັດ, ຂໍຕ້ອນຮັບສູ່ຊ່ວງເວລາຂອງການເດີນທາງຄົ້ນຫາ, ສຶກສາ ແລະ ເລົ່າເລື່ອງກັບແຕະຂອບຟ້າ. ຕອນນີ້ຂ້ອຍຢູ່ທີ່ເສລະນອງ, ນີ້ຄືບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ. ມື້ນີ້ກໍເດີນທາງມາພ້ອມກັບພໍ່ບ້ານດອງ ຜູ້ໄທດຳແອດເວັນເຈີ ຕຸກວິຖີລາວ ແລະກະທັດໝໍຍຸງມິນິບາຍ. ບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ ເປັນໝູ່ບ້ານຂອງຊົນເຜົ່າບຣູເມືອງກອງທີ່ຕັ້ງຢູ່ແຄມສາຍນ້ຳເສລະນອງ, ເຊິ່ງຫ່າງຈາກເທດສະບານເມືອງນອງພຽງແຕ່ 3 ກິໂລແມັດເທົ່ານັ້ນ. ໄຮໄລຂອງໝູ່ບ້ານນີ້ກໍຄື ເປັນທີ່ຕັ້ງຂອງຂົວໄມ້ທີ່ຍາວທີ່ສຸດໃນປະເທດລາວ ທີ່ສ້າງໂດຍປະຊາຊົນເອງ ໂດຍບໍ່ໄດ້ອາໄສງົບປະມານຂອງລັດ ແລະ ຂົວໄມ້ທີ່ມີຄວາມຍາວປະມານ 270 ແມັດນີ້ ຖືກສ້າງສຳເລັດພາຍໃນມື້ດຽວເທົ່ານັ້ນ. ເຊິ່ງທ່ານສາມາດຮັບຊົມວິດີໂອການສ້າງຂົວໄມ້ແຫ່ງນີ້ແບບເຕັມໆໄດ້ໃນແຕະຂອບຟ້າຕອນທີ່ຜ່ານມາ. ແຕ່ນອກຈາກທຳມະຊາດທີ່ສວຍງາມໃນຈຸດນີ້ແລ້ວ, ວິຖີການດຳລົງຊີວິດຂອງຜູ້ຄົນກໍຍັງຄົງຄວາມຄລາສສິກ. ຊາວບ້ານໃນຊຸມຊົນນີ້ຍັງຄົງທຳມາຫາກິນແບບເພິ່ງພາອາໄສທຳມະຊາດເປັນຫຼັກ. ນ້ຳດື່ມກໍຍັງຕັກມາຈາກທໍ່ນ້ຳລິນທີ່ຕໍ່ລົງມາຈາກແຫຼ່ງນ້ຳຢູ່ເທິງພູ. ແມ່ນແຕ່ພາຊະນະໃນການບັນຈຸ, ບາງຄົນກໍຍັງຄົງໃຊ້ນ້ຳເຕົ້າໃນການເຊີນ້ຳໄວ້ກິນ. ໃນທຸກໆເຊົ້າຈະເຫັນເດັກນ້ອຍຜູ້ຍິງພາກັນຫາບຄຸໄປຕັກນ້ຳ. ສຳລັບບາງຄົນນັ້ນອາຍຸຍັງນ້ອຍໆ ແຕ່ກໍຕ້ອງໄດ້ເຮັດວຽກໜັກເກີນໄວ ຍ້ອນຄວາມຈຳເປັນມັນບີບບັງຄັບ. ແຕ່ມັນກໍດີໄປຢ່າງໜຶ່ງ ເພາະມັນເຮັດໃຫ້ພວກເຂົາເຕີບໃຫຍ່ມາເປັນຄົນທີ່ມີຄວາມອົດທົນສູງ ເພາະສູ້ກັບຄວາມລຳບາກມາຕັ້ງແຕ່ຍັງນ້ອຍ. ເຊິ່ງໃນນາທີນີ້ນະ ເຮົາຕ້ອງໄດ້ກ້າວຜ່ານຂໍ້ກົດໝາຍວ່າດ້ວຍການໃຊ້ແຮງງານເດັກໄວ້ກ່ອນ ເພາະໃນບ່ອນນີ້ກົດເກນຂອງຊີວິດມັນຕ້ອງໄດ້ກ້າວຕໍ່ໄປ. ເພາະສຳລັບພວກເຂົາແລ້ວ ບໍ່ວ່າຊິເປັນລູກສາວ ຫຼື ລູກຊາຍ ກໍລ້ວນແຕ່ເປັນແຮງງານທີ່ສຳຄັນທີ່ຈະຊ່ອຍແບ່ງເບົາພາລະໃນຄອບຄົວ. ສ່ວນອີກດ້ານໜຶ່ງກໍຊຸມເດັກນ້ອຍຜູ້ຊາຍພາກັນລົງເຊຫາປາໂດຍການເຊີເບັດ, ເຊີມອງ, ລວມໄປເຖິງການດຳນ້ຳຍິງປາ. ຢູ່ເຂດນີ້ນະ ເດັກນ້ອຍຜູ້ຊາຍອາຍຸ 8 ເຖິງ 12 ປີ ກໍສາມາດຫາຢູ່ຫາກິນຈາກທຳມະຊາດເປັນແລ້ວເກືອບທຸກຄົນ. ເພາະຄວາມລຳບາກນະ ມັນຈະເຮັດໃຫ້ເຮົາສູ້ ບໍ່ວ່າເຮົາຊິພ້ອມຫຼືບໍ່. ແຕ່ຖ້າເດັກນ້ອຍອາຍຸ 8 ປີໃນສັງຄົມເມືອງນີ້ ບາງຄົນຍັງນຸ່ງເຄິງເອງບໍ່ເປັນຊ້ຳ. ແຕ່ສຳລັບໄທແກ້ງອາລ່ອງນີ້ ເດັກນ້ອຍໄວນີ້ສາມາດຫາປາລ້ຽງຄອບຄົວໄດ້ແລ້ວ. ສ່ວນເດັກນ້ອຍສອງຄົນນີ້ກະກຳລັງເອົາເສດເຫຼັກທີ່ເກັບໄດ້ມາເຈກັບກ້ອນຫີນໃຫ້ມັນເປັນຄົມ ເພື່ອເອົາເຫຼັກນ້ອຍໆອັນນີ້ນະ ໄປເຮັດຫົວແຫຼມຂອງລູກໜ້າທີ່ຈະໃຊ້ຍິງປາ. ເຖິງແມ່ນວ່າເດັກນ້ອຍໄທບ້ານແກ້ງອາລ່ອງຊິມີຄວາມດຸໝັ່ນສ່ຳໃດກໍຕາມ, ແຕ່ເດັກນ້ອຍກໍຍັງຄົງເປັນເດັກນ້ອຍ. ບັດຍາມວ່າງພວກເຂົາກໍມີການລະຫຼິ້ນແບບເດັກນ້ອຍທົ່ວໄປນີ້ແຫຼະ. ແຕ່ເຄື່ອງຫຼິ້ນຂອງພວກເຂົາເກືອບທັງໝົດນະ ແມ່ນງານ DIY ນຳໃຊ້ວັດຖຸທີ່ຖິ້ມແລ້ວມາດັດແປງເປັນເຄື່ອງຫຼິ້ນ ເພື່ອໃຫ້ຄວາມບັນເທີງ ແລະ ກໍເຕີມເຕັມຈິນຕະນາການແບບເດັກໆ. ເບິ່ງລົດບິກໄບຂອງເຂົານີ້ກວ່າ ມີແມ່ນທຳມະດາ. ຄັນເບກມີຢູ່ນີ້ ໂອ້ຍ ມີໂອກາດທີ່ແຮ້ວຜູ້ຂັບນີ້ຊິໄດ້ຄາບຕີນລົດ. ເມື່ອ 1 ປີກ່ອນ ຢູ່ບ້ານແກ້ງອາລ່ອງນີ້ ຊາວບ້ານສ່ວນຫຼາຍຍັງຕຳເຂົ້າດ້ວຍຄົກມື. ແຕ່ປັດຈຸບັນນີ້ມີຄ່ອຍເຫັນເຜີຕຳອີກແລ້ວ ເພາະຫຼາຍຄອບຄົວກະມີເງິນພໍທີ່ຈະຊື້ເຄື່ອງສີເຂົ້າແບບຄົວເຮືອນເປັນຂອງໂຕເອງ. ນີ້ເປັນໂຕຊີ້ວັດວ່າຊີວິດການເປັນຢູ່ຂອງພວກເຂົາຄ່ອຍໆພັດທະນາຂຶ້ນເທື່ອລະກ້າວ. ເຊິ່ງເທົ່າທີ່ໄປຖາມພວກເຂົາມາກະ ປີນີ້ລາຍໄດ້ຂອງຫຼາຍຄອບຄົວກະຊິໄດ້ມາຈາກການຂາຍມັນຕົ້ນ ແລະ ຂ້ອຍເຊື່ອວ່າອີກບໍ່ເຫິງ ຄົກກັບສະທີ່ເຄີຍຕຳເຂົ້າອາດຈະກາຍເປັນພຽງຄວາມຊົງຈຳສຳລັບໝູ່ບ້ານແຫ່ງນີ້. ຫຼັງຈາກທີ່ຍ່າງທົ່ວໃນໝູ່ບ້ານ ທັກທາຍສະບາຍດີ ຖາມຂ່າວໄທບ້ານ ແລ້ວກະ ແທ້ເຮົາກໍຕ້ອງລົງມາຈຸດຕັ້ງແຄມເພື່ອກຽມທີ່ພັກ ເພາະເຮົາຫາຊື້ເຕັນມີໄດ້ ກໍເລີຍຕ້ອງຊື້ຜ້າຢາງມາເຮັດຫຼັງຄາກັນນ້ຳເໝາະ ເພື່ອນອນຟັງສຽງນ້ຳໄຫຼຢູ່ແຄມຝັ່ງເຊລະນອງ ຕາມຄວາມຕັ້ງໃຈທີ່ໝາຍໝັ້ນມາແຕ່ເຮືອນ. ເຊິ່ງຈຸດປະສົງຫຼັກໆຂອງທຣິບນີ້ກໍຄືມາພັກຜ່ອນ, ແຄມປິງ, ດື່ມດ່ຳບັນຍາກາດຂອງເຊລະນອງ. ແຕ່ເລື່ອງວິຖີຊີວິດ ແລະ ການເປັນຢູ່ຂອງຊາວບ້ານນັ້ນ ຄືຂອງແຖມສຳລັບຄລິບນີ້. ຈຸດທີ່ພວກເຮົາພັກນັ້ນເປັນດອນຊາຍນ້ອຍໆຢູ່ແຄມເຊລະນອງ. ບັນຍາກາດນັ້ນເຢັນສະບາຍດ້ວຍແອໜ່ວຍໃຫຍ່ຈາກທຳມະຊາດ ພ້ອມກັບສຽງນ້ຳໄຫຼຄ່ອຍໆທີ່ຟັງແລ້ວພໍດີກ່ອມນອນ. ມື້ນີ້ນະ ເຮົາມີແຂກມາຢ້ຽມຢາມ ເປັນຜູ້ສາວລຶກລັບມາແຕ່ເມືອງນອງນີ້ແຫຼະ. ດຽວເປັນເພີ່ມມາເບິ່ງ. ສະບາຍດີ. ຊື່ແນວເລີລະ? ຊື່ຄັດ. ຄັດ. ແມ່ນ. ຊື່ຊ່ອງແນວເລີ? ໂດຍ. ຝາກຊ່ອງແດ່ອະ ຝາກຕິດຕາມຊ່ອງແດ່ອະ. ກະຂໍຝາກຊ່ອງແດ່ເດີ ຊື່ເອື້ອຍຄັດ ສາວຜູ້ໄທເນາະ. ຄອນເທັນມີເພິ່ນແດ່ ເຮັດກ່ຽວກັບເພິ່ນແດ່? ກະກ່ຽວກັບຢູ່ໄຮ່ຢູ່ນານີ້ແຫຼະ ໄປດຳໄຮ່ດຳນາ. ມື້ນີ້ເພິ່ນຊິມາປີ້ງຊີ້ນໃຫ້ເຮົາກິນໄດ໋. ໂອ້ ຄັນກິນນີ້ສາມມື້ຂ້ອຍຊິມີຂີ້ຖິ້ມເລີຍ ຜູ້ສາວມາປີ້ງຊີ້ນໃຫ້ປານນີ້. ໂອ້. ນີ້ຟິວ. ນ້ອງຈະມາກັ້ນປາ ມາຫາປາ ແຊບໆເນາະ ແຊບໆ ຄັກເນາະ. ເຂົ້າແລງແຄມເຊລະນອງ ຟັງສຽງນ້ຳສວາດໆຢູ່ເນາະ. ນີ້ນະມັນບັນຍາກາດມັນປານແຕ້ມເອົາຫັ້ນນະ. ໂອ້ຍ ມັນມີຜູ້ສາວມາປີ້ງເປັດເຮີກິນທີ່ໃດ. ຕອນແລກເຮົາວ່າຊິມາກັນສາມຄົນ. ແລ້ວຕອນນີ້ເຮົາມີສອງ ສີ່ ຫົກ ແປດ. ຫຼາຍເກີນຄາດ. ຜູ້ທີ່ບ້ານແຄມເຊລະນອງນີ້ ເຂົາຈະຄ່ອນຂ້າງກິນເຂົ້າແລງຄ່ຳຈັກໜ່ອຍ ປະມານ 8 ໂມງເຄິ່ງ ຫຼື 9 ໂມງນີ້ ຈະມີກຸ່ມໜຶ່ງກັບຈາກການໄປຍິງປາ ແລະກະເອົາຂຶ້ນໄປຄົວກິນແລງ. ແຕ່ບາງຄອບຄົວກໍກິນເຂົ້າແຕ່ຫົວແລງ ກະແລ້ວແຕ່ຄວາມສະດວກ ເພາະວ່າຊີວິດຂອງພວກເຂົານະ ມັນດຳເນີນໄປແບບມື້ຕໍ່ມື້ ເກັບກ່ຽວສິ່ງທີ່ແມ່ນ້ຳມີເຮີ ເກັບກ່ຽວສິ່ງທີ່ທຳມະຊາດມີເຮີ. ແລະຕອນນີ້ເດ້ ທາງຫຼັງໄຟຍ່າງກັບນີ້ແມ່ນບັນດານ້ອງໆທີ່ເຂົາກັບມາແຕ່ຍິງປາ. ໄດ້ຫຼາຍບໍ່ປານະ? ມື້ນີ້ໄທເຮົາທັງຫ້າຄົນກະນອນຢູ່ນີ້ລະ. ຫຼັງຈາກຄາບເຂົ້າແລງ ໄທເຮົາກະແຍກຍ້າຍກັນໄປອາບນ້ຳ ແລະກະມານັ່ງຈຸ້ມລົມກັນອ້ອມກອງໄຟ ແລະປ່ຽນແນວຄຶດຕາມປະສາຄົນຮ່ວມອາຊີບຢູທູບເບີ. ລົມກັນໄປນຳ ຈີ່ໜັງເຂັມແກ້ມເຫຼົ້າຂາວໄປນຳ. ດຶກໆມາກະຫິວເຂົ້າ ກະກິນເຂົ້າຮອບສອງອີກ ເພາະວ່າສະເບງໄທເຮົາກຽມໄປແບບເຕັມທີ່. ກວ່າຊິແຍກຍ້າຍກັນນອນແທ້ໆກະຄ່ອນແຈ້ງ. ກະມັນເປັນເລື່ອງທຳມະດາຂອງຄົນທີ່ມີຄ່ອຍໄດ້ພົບໜ້າກັນ ເຫິງໆ ຈັ່ງໄດ້ມາພໍ້ໜ້າກັນເທື່ອໜຶ່ງ. ເລື່ອງເວົ້າເລື່ອງແອ່ນມັນກະເລີຍຫຼາຍແດ່ຈັກໜ້ອຍ. ນີ້ມີເທັກໂນໂລຢີເຮົາຊ່ອຍເລີຍນະ ສັ່ນມືລ້ວນໆ. ແລ້ວບັດນີ້ພາສາມັນຈະຄືນີ້ ທຸກໆປີນີ້ຊິຖືກນ້ຳພັດໜ້າຝົນ ແລ້ວທຸກໆປີນີ້ຫຼັງຈາກທີ່ໜ້າຝົນເບິດກະຈະມາພາກັນມາສ້າງ. ສະບາຍດີ ພູໄທດຳແອັດເວັນເຈີນະຄັບ ຜູ້ທີ່ຫຼົງໄຫຼການທ່ອງທ່ຽວໃນ ສປປ ລາວນະຮະ ກະຈະເດີນທາງໄປຕັ້ງແຕ່ເໜືອຈົນໃຕ້ນະຄັບ. ສະບາຍດີ ສະບາຍດີ ທັກທາຍສະບາຍດີເນາະ ຊື່ຕຸກວິຖີລາວເນາະ ຄອນເທັນຢູ່ໃນຊ່ອງເຮັດກ່ຽວກັບວິຖີຊີວິດຂອງຄົນລາວໃນຊົນນະບົດ ໂດຍລົງເລິກເລີຍ ແກ່ນແທ້ວິຖີຊີວິດຂອງເຂົາເຈົ້າ. ກະບ້ານດອງ ດອງຢູ່ນາ ກະມີບໍ່ຫຼາຍເນາະ ວິຖີຊີວິດບວກກັບປ່າ ແລ້ວກະຫາເຍາະຫັ້ນເຍາະນີ້ລະ ໄປຕາມພາສາ ສາຍເລາະ. ເຈົ້າ ສະບາຍດີເນາະ ແນະນຳກ່ອນ. ຊື່ຍຸງເນາະ ຍຸງ MBX ກໍຄືຍຸງມີດີໄບເຊໂປນເນາະ ກະຍັງຝາກຄືເກົ່າແຫຼະ ຍັງຊ່ອງຄືເກົ່າ ຊ່ອງຍຸງຍັງເຮັດຄືເກົ່າເນາະ ບໍ່ໄດ້ຫາຍໄປໃສ ຕ່າງແຕ່ວ່າຊ່ວງນີ້ມັນບໍ່ຄ່ອຍມີເວລາແຄ່ນັ້ນເອງເນາະ. ຄອນເທັນຂອງຍຸງກະຊິເປັນການເດີນທາງ ແລະ ແຄມປິງ ເພິ່ນມັກຂັບລົດຈັກເດ້ ແຕ່ວ່າໂດຍຂໍ້ຈຳກັດດ້ານເວລາ ເຮັດວຽກເປັນລັດຖະກອນ ເປັນທ່ານໝໍ ຢູ່ແຕ່ເຝົ້າໂຮງໝໍ ເຫິງໆ ຈັ່ງໄດ້ເຮັດນະເລີ ກໍຝາກຕິດຕາມຊ່ອງທ່ານໝໍຄືເກົ່າ ແລ້ວກະແຕ່ລະຊ່ອງທຸກຄົນ ວ່າຊິຕຸກວິຖີລາວ ອຸໄທດຳແອັດເວັນເຈີ ພໍ່ບ້ານດອງ ທາງຢູ່ນານຳ ຂ້ອຍກະແລ້ວແຕ່ຄວາມດຸຂອງແຕ່ລະຊ່ອງ. ເວລາໄປຕັ້ງແຄມໄປພີເລີ ຢູ່ເຊີກໍຕາມ ຈະຂໍຝາກນຳແດ່ ຂີ້ເຫຍື້ອທຸກຊິ້ນທີ່ເຮົາເອົາໄປນະ ຢ່າລືມເກັບເມືອພ້ອມ ມີແຕ່ຊຸມນັກຕັ້ງແຄມທີ່ມີເປັນຕາຊິແຕະ ອັນໄປຖິ້ມຂີ້ເຫຍື້ອທົ່ວຖິ້ມນັ້ນນະ. ສຳລັບຕອນນີ້ກໍຊິໄດ້ວ່າກັນໄວ້ຊ່ຳນີ້ ແລ້ວພົບກັນໃໝ່ໃນແຕ້ຂອບຟ້າຕອນຕໍ່ໄປ ຂໍຂອບໃຈ.